ວັນທີ 27 ຕຸລາ 2025 ຫ້ອງການກະຊວງສຶກສາທິການ ແລະ ກິລາ ແຈ້ງທຶນການສຶກສາຂອງລັດຖະບານກຳປູເຈຍ ປະຈຳສົກຮຽນ 2025-2026 ມາຍັງນັກສຶກສາຊາບວ່າ ລັດຖະບານກຳປູເຈຍສະໜອງທຶນການສຶກສາໃຫ້ແກ່ປວງຊົນລາວທົ່ວສັງຄົມ ເພື່ອໄປສຶກສາຕໍ່ໃນລະດັບປະລິນຍາຕີ ທີ່ມະຫາວິທະຍາໄລແຫ່ງຕ່າງໆຂອງປະເທດກຳປູເຈຍ ໃນສົກຮຽນ 2025-2026 ຕາມສັນຍາຮ່ວມມື ມີຈຳນວນ 15 ທຶນ ໃນສາຂາວິຊາ ພາສາຂະແມ, ສິ່ງແວດລ້ອມ, ພົວພັນສາກົນ, ກົດໝາຍ, ໄອທີ, ບໍລິຫານທຸລະກິດ ແລະ ການເງິນ ພາຍໃຕ້ທຶນການສຶກສາຂອງລັດຖະບານສອງຝ່າຍ. ເງື່ອນໄຂຂອງຝ່າຍໃຫ້ທຶນຮັບຜິດຊອບມີ ຍົກເວັ້ນຄ່າຮຽນ, ຄ່າທີ່ພັກ, ຄ່າເບ້ຍລ້ຽງ, ປະກັນສຸຂະພາບ ແລະ ຄ່າເດີນທາງ ພາຍຫຼັງສຳເລັດການສຶກສາກັບຄືນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຫຼັກສູດການຮຽນການສອນເປັນພາສາຂະແມ. ວິທີສະໝັກ. ສຳລັບຄຳຮ້ອງຄຳແນະນຳ ແລະ ລາຍລະອຽດເພີ່ມເຕີມ ແມ່ນໃຫ້ຜູ້ສົນໃຈພົວພັນນຳສູນບໍລິການນັກສຶກສາຫ້ອງ 105 ຊັ້ນ 1 ເບີໂທລະສັບຕິດຕໍ່ 021 255 035 021 255 035 ກົມກິດຈະການນັກສຶກສາ ກະຊວງສຶກສາທິການ ແລະ ກິລາ ອາຄານສີ່ຊັ້ນ ເຂດສະໜາມກິລາເຈົ້າອະນຸວົງ ຫຼື ສາມາດດາວໂຫຼດໄດ້ທີ່ເວັບໄຊຂ້າງເທິງນີ້. ຈຶ່ງໄດ້ຂະຫຍາຍເວລາຂອງການສະໝັກອອກໄປຈົນເຖິງວັນທີ 7 ພະຈິກ 2025 ເພື່ອເປີດໂອກາດໃຫ້ນັກຮຽນ, ພະນັກງານ, ຜູ້ທີ່ມີຄວາມສົນໃຈສະໝັກໃຫ້ທັນຕາມເວລາທີ່ກຳນົດດ້ວຍ.